ຄົ້ນພົບອີກຄັ້ງ ພະພຸດທະຮູບຢູ່ດອນເຜິ້ງຄຳ ກັບຕຳນານເມືອງສຸວັນນະໂຄມຄຳ. ເປັນຫຍັງສະຖານທີ່ແຫ່ງນີ້ຈຶ່ງມັກຄົ້ນພົບພະພຸດທະຮູບ? ໃນປະຫວັດສາດເມືອງແຫ່ງນີ້ສຳຄັນແນວໃດ? ມື້ນີ້ນ້ຳອົບມີຕຳນານເລື່ອງເລົ່າທີ່ໜ້າສົນໃຈຂອງເມືອງທີ່ມີຄວາມກ່ຽວຂ້ອງກັບການຄົ້ນພົບພະພຸດທະຮູບຄັ້ງໃຫຍ່ໃນ ສປປ ລາວ. ປັດຈຸບັນດອນເຜິ້ງຄຳຕັ້ງຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ເຫດການຄົ້ນພົບພະພຸດທະຮູບເກົ່າແກ່ໃນປີ 2024 ທີ່ຖືກພົບຢ່າງອັດສະຈັນ ແລະ ໄດ້ເຮັດການຂຸດຄົ້ນຢ່າງເປັນທາງການ ຈົນພົບພະພຸດທະຮູບລວມທັງໝົດ 282 ອົງ. ຈົນມາເຖິງຊ່ວງວັນທີ 20 ພຶດສະພາ ປີ 2025 ໄລຍະທີ 3 ທີ່ໄດ້ລົງມືຂຸດຄົ້ນອີກຮອບ ແລະ ກໍໄດ້ພົບພະພຸດທະຮູບກ້ອນເງິນບູຮານ ພ້ອມກັບແຜ່ນສີລາຈາລຶກ. ການຄົ້ນພົບພະພຸດທະຮູບກັບມາເປັນທີ່ໜ້າສົນໃຈຂອງປະຊາຊົນລາວ ແລະ ໃຫ້ຄວາມສົນໃຈວ່າ ສະຖານທີ່ແຫ່ງນີ້ເຄີຍເປັນເມືອງສຳຄັນໃນອະດີດທີ່ຖືກລົບເລືອນໄປຫຼືບໍ່, ຈົນໄດ້ມີການຮື້ຟື້ນຕຳນານເມືອງເກົ່າສຸວັນນະຄົມຄຳຂຶ້ນມາ ວ່າມີຄວາມກ່ຽວຂ້ອງກັບພະພຸດທະຮູບທີ່ຖືກຄົ້ນພົບ ຫຼັງຈາກທີ່ຈົມຢູ່ພື້ນນ້ຳຂອງມາຫຼາຍຮ້ອຍປີ ຕາມຕຳນານຂອງປະເທດສີລັງກາ. ທ່ານ ຟຣັງຊິດ ກາເຢ ໄດ້ຂຽນໄວ້ໃນປຶ້ມການສຳຫຼວດແມ່ນ້ຳຂອງຂອງທ່ານໃນສະຕະວັດທີ 19 ໄດ້ລະບຸວ່າ ເມືອງເກົ່າສຸວັນນະຄົມຄຳແມ່ນກໍ່ຕັ້ງໂດຍຊົນຊາດລາວໄຕ ໄດ້ປາກົດຕົວຂຶ້ນໃນສະຕະວັດທີ 5 ຫຼາຍກວ່າ 1,500 ປີ. ຕຳນານບອກເລົ່າກັນມາວ່າ ຄັ້ງໜຶ່ງທີ່ທະເລສາບເອີໄຮໃນຍຸນນານ ປະເທດຈີນ ມີພະຍາສີສັດຕະນາກອົງໜຶ່ງ ໄດ້ນຳພາຊາວບ້ານຈຳນວນເຈັດໂກດ ອົບພະຍົບລົງມາຕາມແມ່ນ້ຳຂອງ ແລະ ໄດ້ແຍກອອກເປັນກຸ່ມ. ມີກຸ່ມໜຶ່ງຍ້າຍໄປຢູ່ສຸວັນນະຄົມຄຳ ແລະ ຕໍ່ມາເມືອງເກົ່າສຸວັນນະຄົມຄຳກໍເຕີບໂຕໄວຈົນໜ້າອັດສະຈັນ. ພຽງແຕ່ 3 ປີເທົ່ານັ້ນ ກໍມີພົນລະເມືອງເຖິງ 300,000 ຄົນ. ແຕ່ຄວາມຂັດແຍ່ງເລີ່ມເກີດຂຶ້ນຈາກຄວາມບໍ່ຊື່ສັດຂອງຊາວເມືອງຕໍ່ຊາວຄ້າຂາຍຫຼວງພະບາງ ຈົນເກີດສົງຄາມກອງທັບຈາກຫຼວງພະບາງ ຍົກມາຕີສຸວັນນະຄົມຄຳຈົນເປ່ເພ. ຫຼັງຈາກນັ້ນ ທຳມະຊາດກໍເຂົ້າມາທຳລາຍສິ່ງທີ່ເຫຼືອຢູ່. ແມ່ນ້ຳຂອງໄຫຼປ່ຽນທິດ, ໄພພິບັດຕ່າງໆເກີດຂຶ້ນ, ຈົນເມືອງທີ່ຍິ່ງໃຫຍ່ກາຍເປັນເມືອງຮ້າງ. ຕໍ່ມາໃນສະໄໝເຈົ້າໄຊຍະເສດຖາທິລາດໄດ້ພະຍາຍາມຟື້ນຟູເມືອງສຸວັນນະຄົມຄຳໃຫ້ກັບມາງົດງາມອີກຄັ້ງ, ແຕ່ບໍ່ດົນກອງທັບພະມ້າກໍເຂົ້າມາທຳລາຍອີກຄັ້ງ, ເຮັດໃຫ້ເມືອງນີ້ກາຍເປັນຊາກເມືອງຮ້າງຢ່າງຖາວອນ. ເຖິງແມ່ນວ່າເມືອງສຸວັນນະຄົມຄຳຈະເປັນພຽງເມືອງຮ້າງ, ແຕ່ຍັງຄົງມີບູຮານສະຖານອີກຫຼວງຫຼາຍທີ່ງົດງາມ ແລະ ເປັນເອກະລັກ ຈົນມາໃນຕົ້ນປີ 2024 ໄດ້ຄົ້ນພົບພະພຸດທະຮູບ ແລະ ສີລາຈາລຶກເພີ່ມເຕີມ ທີ່ມີຄວາມງົດງາມຈົນເຮັດໃຫ້ຄົນລາວແທບບໍ່ເຊື່ອສາຍຕາ, ເປັນສິ່ງຕອກຢ້ຳວ່າ ເມືອງເກົ່າສຸວັນນະຄົມຄຳເປັນອານາຈັກທີ່ຍິ່ງໃຫຍ່ ແລະ ຈະເລີນຮຸ່ງເຮືອງແທ້ໃນອະດີດ ແລະ ການຄົ້ນພົບພະພຸດທະຮູບເກົ່າແກ່ເປັນຈຳນວນຫຼາຍຮ້ອຍອົງທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໃນປັດຈຸບັນ ຈຶ່ງມີຄວາມເຊື່ອວ່າມີຄວາມກ່ຽວຂ້ອງກັບຕຳນານນີ້. ຂໍສາທຸບຸນກັບທຸກທ່ານທີ່ໄດ້ມາຟັງຄລິບນີ້ດ້ວຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.